ສະຫວັດດີຈ້າ, ມື້ນີ້ຈະພາທຸກຄົນມາກິນເຂົ້າແລງຢູ່ທີ່ອຸດອນນຳກັນ. ມື້ນີ້ພໍດີວ່າກັບຈາກສະກົນນະຄອນ ມາຮອດອຸດອນກະຕອນຄ່ຳໆແລ້ວ ກະເລີຍວ່າພາກັນແວະນອນຢູ່ນີ້. ພໍແຕ່ຮອດຫ້ອງພັກກະອາບນ້ຳ ປ່ຽນຄົງປ່ຽນເຄື່ອງເນາະ ແລ້ວກະພາກັນຍ່າງມາກິນເຂົ້າ. ເພາະວ່າບ່ອນທີ່ເຮົາພັກຫັ້ນແມ່ນໃກ້ໆກັບເຊັນທຣັນອຸດອນທານີ ແລ້ວກະຢູ່ຕິດກັນນັ້ນກະຄືເຊັນເຕີພອຍນັ້ນເອງ. ເປັນບ່ອນທີ່ແບບຫຼາຍໆຄົນມາກິນເຂົ້າ ມາເລາະຫຼິ້ນ ມາຈັບຈ່າຍຊື້ເຄື່ອງ. ຄັນຊິເວົ້າເປັນພາສາບ້ານເຮົາກະຕະຫຼາດແລງຂອງກິນສຸກຫັ້ນແຫຼະເນາະ, ປະເພດແບບວ່າອາຫານສະຕຣີດຟູດຫຍັງຕ່າງໆຫັ້ນນະ ກະຄືລວມຢູ່ນີ້. ແຕ່ປົກກະຕິນະ ເຮົາຈະໄປກິນພຸ້ນ ໂຊນເບື້ອງນັ້ນເນາະ, ເຂົາເຈົ້າກະຊິມີຟົກຊອກຟົກຊ່ອງ ເປັນຮ້ານບົງຮ້ານເບຍອີ່ຫຍັງກະວ່າກັນໄປ. ແຕ່ວ່າເຮົາຂີ້ຄ້ານຍ່າງເນາະ ໄປເລາະມາກະເມື່ອຍແລ້ວ. ມື້ນີ້ກະເລີຍວ່າ ກິນຢູ່ຟາກນີ້ກະໄດ້. ແລ້ວເຮົາກະຍ່າງເລາະເບິ່ງແລ້ວເນາະ ປະເພດອາຫານຂອງກິນ ຂອງຄາວຂອງຫວານອີ່ຫຍັງກະວ່າກັນໄປ ແລ້ວກະມາຈົບຢູ່ທີ່ຮ້ານນີ້. ສ່ວນໃຫຍ່ກະຈະເປັນອາຫານທະເລເນາະ ກະຈະເປັນແບບພວກຫອຍຄົງຫອຍແຄງ ພວກກຸ້ງ ພວກຍຳອີ່ຫຍັງປະມານນີ້. ກະເວົ້າແທ້ກະບໍ່ຮູ້ຊິກິນຫຍັງລະແຫຼະ. ສ່ວນລູກສາວອາລິສກະຄືສັ່ງເຂົ້າເຈົ້າ ແລ້ວກະມີປີ້ງຊີ້ນ ແລ້ວກະມີຂຽບໝູເນາະ ເພາະວ່າເພິ່ນມັກແຮງ ໂປດປານແຮງການກິນເຂົ້າກັບຂຽບໝູນີ້ນະ. ຄັນໃຫ້ເລືອກລະຫວ່າງຊີ້ນກັບຂຽບໝູນີ້ນະ ນາງເລືອກຂຽບໝູໃດ໋. ກັບລືມໄປ ຢູ່ນີ້ຫັ້ນນະ ອັນທີ່ເຂົາເຈົ້າຂາຍຫຼາຍອີກໜຶ່ງເມນູກະຄືພັນປາ, ແຕ່ວ່າເຮົາບໍ່ໄດ້ສັ່ງເນາະ ເພາະຮູ້ສຶກວ່າມື້ນີ້ບໍ່ຢາກປານໃດລະ. ຄັນກິນພັນປາຫັ້ນນະ ແບບມັນຕ້ອງແມ່ນແຈ່ວທີ່ແບບເຜັດໆຄັກໆ, ຕ້ອງແມ່ນແຈ່ວປາແດກບ້ານເຮົາ ລະຕ້ອງພັນດ້ວຍຜັກຫຼາຍໆຊີ້ຫັ້ນນະ. ກະເລີຍຊວນກັນກິນປະເພດພວກຍຳ ພວກກຸ້ງ ພວກຫອຍອີ່ຫຍັງເອົາຊະ, ເອົາແບບງ່າຍໆ ກິນແບບແລ້ວໄວໆ. ກິນແລ້ວລະກະຊິໄດ້ພາລູກໄປຍ່າງເລາະໜ້ອຍໜຶ່ງ ລະກະຊິກັບຫ້ອງໄປພັກຜ່ອນ. ເພາະວ່າມື້ນີ້ນະ ສາມພໍ່ແມ່ລູກເຮົາກະຄືເຕັມທີ່ແຮງ, ໄປຄາເຟມາ ຂີ່ລົດກັບມາ ອາບນ້ຳ ຍ່າງມາກິນເຂົ້າ ກະຄືແບບປາດເຕັມທີ່ເລີຍ. ຍອມໃຈລູກສາວ ກະຄືຂອບໃຈສຸດໆເລີຍ ທີ່ນາງບໍ່ໄຫ້ ບໍ່ຂັດ ບໍ່ງໍແງເລີຍ. ແລະເວລາທີ່ລູກໄດ້ມາອີ່ຫຍັງຈັ່ງຊີ້ຫັ້ນນະ ລະນາງກະແຮ່ງຕື່ນເຕັ້ນ ລະກະແຮັບປີ. ເຮົາຜູ້ເປັນພໍ່ເປັນແມ່ເນາະ ໄດ້ເຫັນເຮົາກະມີຄວາມສຸກໄປນຳຫັ້ນນະ. ລູກກະໄດ້ເຫັນອີ່ຫຍັງທີ່ແປກໃໝ່ ໄດ້ເຫັນໂລກທີ່ກວ້າງໃຫຍ່. ພໍ່ແມ່ເອງກະໄດ້ທັງປະສົບການ ລະກະໄດ້ເກັບທັງຄວາມຊົງຈຳໄວເດັກຂອງລູກນຳ. ກັບຫ້ອງມາ ສອງພໍ່ລູກເພິ່ນກະເລົ່ານິທານໃຫ້ກັນຟັງກ່ອນນອນ, ສ່ວນແມ່ກະຂໍບຳລຸງໜ້າກ່ອນ ເພາະວ່າມື້ນີ້ນະໄປຂີ່ລົດຕາກແດດມາໝົດມື້ບໍ່ໄຫວອີ່ຫຼີ. ດີທີ່ມີພິກຸນຄຣີມເປັນໂຕຊ່ວຍ ບຳລຸງກ່ອນນອນເປັນປະຈຳ, ໂຕດຽວເອົາຢູ່ທຸກບັນຫາ ທັງສິວທັງຝ້າ. ສົນໃຈທັກມາເດີສາວໆ.